ສະບາຍດີທຸກຄົນ ວັນນີ້ກໍຊິພາຄອບຄົວເຮັດເມນູແກງໜໍ່ໄມ້ ມາເດີທຸກຄົນ ກິນແກງໜໍ່ໄມ້ຕອນທ່ຽງນຳກັນເນາະ. ມື້ນີ້ແກງໜໍ່ໄມ້ໄລ່ໃສ່ເຫັດຂົມເນາະພີ່ນ້ອງ ໄປເບິ່ງໄປຊົມນຳກັນເລີຍ. ອັນນີ້ກໍເປັນໜໍ່ໄມ້ໄລ່ທີ່ເຮົາຕົ້ມໄວ້ຮຽບຮ້ອຍພີ່ນ້ອງ. ແກງໜໍ່ໄມ້ໄລ່ຂາດບໍ່ໄດ້ກໍຄືນ້ຳຍານາງ ນ້ຳຍານາງກັບເຂົ້າເບືອໃສ່ນຳກັນເລີຍ. ໂອ້ ນ້ຳຈະແມ່ນອົວຕົວຄັກ. ເຫັດຂົມ ເຫັດຂົມມັກເຄັມພີ່ນ້ອງເອີຍ ກໍມາລ້າງ ລາຍນ້ຳມັນກໍບໍ່ເຄັມເນາະ ພໍດີກິນ. ປຸງລົດ ໃສ່ຫຼາຍແຊບຫຼາຍ ເຂົາເຈົ້າໃສ່ແປ້ງນົວແລ້ວກໍມາຄົນພີ່ນ້ອງ. ສ່ວນເກືອກັບປາແດກ ດຽວໃຫ້ນ້ຳຍານາງມັນເດືອດຄ່ອຍໃສ່ເນາະ. ເກືອນະບາງເທື່ອບໍ່ໄດ້ໃສ່ກໍໄດ້ ເພາະວ່າປາແດກມັນກໍ ເຫັດເຮົານີ້ມັນກໍຊິເຄັມໆ ເດ ປາແດກກໍຊິເຄັມໆ ນີ້ນະ ເຮົາຕ້ອງຊິມເບິ່ງ. ແກງໜໍ່ໄມ້ກໍບໍ່ໄດ້ມີຫຍັງຍາກ ມີແຕ່ສ່ຳນີ້ເນາະ. ຄ້າງໄຟບັດນີ້ ໄດ້ຄ້າງໄຟ ພິກລໍນີ້ນະ. ຕອນນີ້ເຮົາກໍຄ້າງໝໍ້ໜໍ່ໄມ້ໃສ່ໄຟ ແລ້ວກໍພະຍາຍາມຄົນພີ່ນ້ອງ ຢ້ານເຂົ້າເບືອຕິດກົ້ນ ເພາະວ່າຄ່ອນຂ້າງຈະໃສ່ເຂົ້າເບືອຫຼາຍເດ້ ເວລາເຮົາແກງໜໍ່ໄມ້ເນາະ. ດຽວໃຫ້ນ້ຳເດືອດໆ ເຮົາກໍຈະມາໃສ່ປາແດກ ໃສ່ປາແດກແລ້ວໃສ່ຜັກໃສ່ຫຍັງກໍຊິມລົດຊາດ ກໍເປັນອັນເສັດ. ແກງໜໍ່ໄມ້ສະບັບແບບງ່າຍໆເລີຍ ສຳລັບຜູ້ໃດມັກກິນເນາະ. ຕົ້ມສຸກແລ້ວກໍບໍ່ໄດ້ຍາກຫຼາຍດອກແກງໜໍ່ໄມ້ນະ. ໃສ່ຜັກຂະແຍງລົງໄປພີ່ນ້ອງເອີຍ. ໂຢ ຜັກຄາກໍໃສ່ເປັນກ້າງ ໃສ່ເອົາກິ່ນມັນເດ້. ຫອມ. ຫອມຂະໜາດເລີຍ. ເບິ່ງ ຕອນນີ້ເມນູແກງໜໍ່ໄມ້ເຮົາກໍຮຽບຮ້ອຍພີ່ນ້ອງ. ມາເດີພີ່ນ້ອງ ມາກິນແກງໜໍ່ໄມ້ ເຂົ້າທ່ຽງນຳກັນເດີ. ນີ້ ບໍ່ແມ່ນທ່ຽງ.